ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດເລີ່ມເຢັນ ແລະ ມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ, ອຸນຫະພູມຕ່ຳສຸດ 14 ອົງສາ. ກົມອຸຕຸນິຍົມ ແລະ ອຸທົກກະສາດ ພະຍາກອນອາກາດວັນທີ 20 ຕຸລາ 2025 ວ່າ ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ໄດ້ມີກຳລັງແຮງຂຶ້ນ, ຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະເຢັນໃນຕອນເຊົ້າ, ເພາະມີໝອກບາງປົກຫຸ້ມຢູ່ທົ່ວໄປ, ໂດຍສະເພາະຢູ່ແຂວງພາກເໜືອ, ແຂວງໄຊສົມບູນ, ເຂດພູພຽງບໍລະເວນ, ສ່ວນຕອນບ່າຍອາກາດຮ້ອນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນໃນແຕ່ລະພາກ, ເພາະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດເຢັນ, ເພາະມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 10 ເປີເຊັນ, ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນໃນຕອນເຊົ້າ, ເພາະມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ໃນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 10 ເປີເຊັນ, ອຸນຫະພູມໃນລະຫວ່າງ 19 ຫາ 34 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 10 ເປີເຊັນ, ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຮ້ອນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 15 ເປີເຊັນ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ແຂວງໄຊສົມບູນ ອາກາດເຢັນ, ເພາະມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເພາະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 10 ເປີເຊັນ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ພາກໃຕ້ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 20 ເປີເຊັນ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ 25 ເປີເຊັນ, ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ.